ຄຸນະວາຈາຕະໂນ ຄຸນັງ ຜູ້ມີຄວາມດີ ຈົ່ງຮັກສາຄວາມດີຂອງຕົນໄວ້. ບຸນໃດຂອງຂ້າພະເຈົ້າຜູ້ໄຫວ້ຢູ່ ຄຳວ່າໄຫວ້ ຫຼື ນອບນ້ອມດ້ວຍກາຍ ວາຈາ ໃຈ ເຊິ່ງພະລັດຕະນະໄຕ ພະພຸດທະລັດຕະນະ ພະທຳມະລັດຕະນະ ພະສັງຄະລັດຕະນະ ພະລັດຕະນະໄຕນັ້ນເປັນສິ່ງທີ່ຄວນບູຊາສັກກາລະເຄົາລົບນັບຖືຢ່າງດຽວເທົ່ານັ້ນ. ບຸນທີ່ເກີດໂດຍການກະທຳເຫຼົ່ານີ້ ຂໍອານຸພາບແຫ່ງບຸນນີ້ ຂໍໃຫ້ອຸປັດທະວະອັນຕະລາຍທັງຫຼາຍຈົ່ງຫາຍໄປນະ. ເພາະສະນັ້ນໃຄກໍຕາມທີ່ຮຽກວ່າອ້າງເອົາຄຸນຂອງພະລັດຕະນະໄຕ ແລ້ວກໍຍັງມີໄພທົ່ວໜ້າ ກໍສະແດງວ່າກຳນີ້ໜັກໜາສາຫັດມາກສຳລັບຄົນນັ້ນນະ. ກໍເໝືອນຢ່າງວ່າ ມີເລື່ອງເດືອດຮ້ອນແລ້ວ ເຂົ້າໄປເພິ່ງໃບບຸນພະລາຊາ ແລ້ວກໍຍັງເດືອດຮ້ອນອີກ ສະແດງວ່າແໝ ຄົນນັ້ນນີ້ນະສາຫັດມາກໆ ຈິງໆ. ມາ ຍັບເຂົ້າມາພີ້. ອັນຕອນແລກນີ້ເຮົາກະຄົນໜ້ອຍດອກ ເພາະວ່າມີອະພິທຳນຳ ໃຫ້ຍັບເຂົ້າມາເລີຍ. ແມ່ຂາວນ້ອຍໆເດ້ ແຕ່ງລິ້ນພວກນັ້ນເດ້. ໃຫ້ມາອ່ານ ກ ໄກ່ ຂ ໄຂ່ ໄປເທື່ອລະໜ້ອຍກໍຍັງດີເນາະ. ໄຫວ້ພະນຳກັນຄັບ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ຄາຖາຈັກສາມຮອບນີ້. ໂຍ ນິລຸດຕິງ ນະ ສິກເຂຍະ ສິກຂັນໂຕ ປິຕະກັດຕະຍັງ ປະເທ ປະເທ ວິກັງເຂຍະ ວະເນ ອັນທະຄະໂສ ຍະຖາ ໂຍ ນິລຸດຕິງ ນະ ສິກເຂຍະ ສິກຂັນໂຕ ປິຕະກັດຕະຍັງ ປະເທ ປະເທ ວິກັງເຂຍະ ວະເນ ອັນທະຄະໂສ ຍະຖາ ນິລຸດຕິ ບໍ່ຂີດຂຽນ ແຕ່ໄປພຽນຮຽນພະໄຕ ທຸກໆບົດຍ່ອມສົງໄສ ເໝືອນຊ້າງໄພໃຫ້ດວງຕາ ສາມາຄະທິ ມູລະພາສາ ນະລາຍາ ຍາຕິກັບປິກາ ບຣຳມະໂນ ຈະ ສຸຕາລະປາ ສຳພຸດທາ ຈາປິ ພາສະເລ. ຊົນຕົ້ນກັບ ພົມ ຄົນທີ່ບໍ່ເຄີຍຟັງຄຳເວົ້າຂອງຄົນອື່ນມາກ່ອນ ແລະ ພະສຳມາສຳພຸດທະເຈົ້າຍ່ອມເວົ້າພາສາໃດ ພາສານັ້ນຊື່ວ່າພາສາມາຄະທິ ອັນເປັນພາສາເດີມຂອງຊາວມະຄົດ. ຍັບຂຶ້ນມາທາງຫຼັງ ຍັບຂຶ້ນມາໃກ້ໆ ໄປ ຢູ່ຫຼັງຫຼາຍຊິບໍ່ເຫັນດີ ຍັບຂຶ້ນມາເດີ. ເມື່ອກີ້ນີ້ເຮົາໄດ້ເວົ້າເລື່ອງຂອງຄວາມສຳຄັນຂອງພາສາບາລີເນາະ ວ່າບາລີ ທີ່ແທ້ແລ້ວພາສາບາລີມີບໍ່? ບໍ່ມີ. ແມ່ນພາສາຫຍັງຊັ້ນຮຽນຢູ່ນີ້? ຮະ? ຕັ້ມ ຕັ້ມ ພາສາຫຍັງເຮົາຮຽນຢູ່ຕອນນີ້? ພາສາຫຍັງເຮົາຮຽນຢູ່ຕອນນີ້? ຮະ? ແອດດີ້ ເວົ້າໃຫ້ເຈົ້າຕັ້ມຟັງເບິ່ງດູວ່າເຮົາຮຽນພາສາຫຍັງຕອນນີ້? ຕຸເລ ເຮົາຮຽນພາສາຫຍັງຢູ່ຕອນນີ້? ມັນເລີຍເຮັດໃຫ້ຕົວຕະນີ້ກາຍເປັນຕິ ອອກສຽງໄດ້ເຕັມໂຕ ຕິ ເນາະ. ຫາກສະຫຼະອະເຂົ້າມາໃສ່ກໍກາຍເປັນຕະ ຕະ ອອກສຽງໄດ້ເຕັມໂຕເລີຍ ອອກສຽງໄດ້ເຕັມໂຕເລີຍ ເຫັນບໍ່? ເພິ່ນເລີຍບອກວ່າສະຫຼະແປວ່າ ເປັນໄປໄດ້ດ້ວຍຕົນເອງແດ່ ຫຼື ເຮັດໃຫ້ພະຍັນຊະນະເປັນໄປໄດ້ ຄືອອກສຽງໄດ້. ໝາຍຄວາມວ່າເປັນທີ່ເພິ່ງພິງຂອງພະຍັນຊະນະໃນດ້ານການອອກສຽງ, ເພາະລຳພັງໂຕພະຍັນຊະນະເອງມີພຽງເຄິ່ງມາດຕາເທົ່ານັ້ນ, ບໍ່ສາມາດທີ່ຈະອອກສຽງໄດ້ເຕັມທີ່ດ້ວຍຕົນເອງ. ມັນບໍ່ສາມາດອອກສຽງໄດ້ດ້ວຍຕົນເອງ, ພະຍັນຊະນະນີ້ນະ, ຕ້ອງອາໄສສະຫຼະຊ່ວຍອອກສຽງ. ສະຫຼະນັ້ນມີຢູ່ແປດໂຕ. ເອົາແບັງ ແປດໂຕເປັນຫຍັງໄດ້ແບັງເອີຍ? ສະຫຼະມີແປດໂຕ. ຄື ອາ ອາ ອິ ອີ ອຸ ອູ ເອ ໂອ ແປດໂຕ. ແປດໂຕນັ້ນແບ່ງເປັນສະຫຼະສຽງເບົາສາມ ສະຫຼະສຽງຍາວຫ້າ. ສາມໂຕມີຫຍັງແດ່? ອາ ອິ ອຸ. ລອງເວົ້າເບິ່ງດູ ອະ ອິ ອຸ. ຍາວຫຼືສັ້ນ? ເອີ້ນວ່າສະຫຼະສຽງສັ້ນ. ອາ ອີ ອູ ເອ ໂອ. ສຽງຍາວບໍ່? ຍາວ. ຊັ້ນເນາະ ສະຫຼະມາດຕາທີ່ມີສຽງສັ້ນນີ້ ເອີ້ນວ່າມາດຕາເບົາ ຮຽກວ່າລັດສະສະຫຼະ. ລັດສະສະຫຼະ ລັດສະແປວ່າສັ້ນ. ສະຫຼະທີ່ມີສຽງສັ້ນສາມໂຕນີ້ເອີ້ນວ່າລັດສະສະຫຼະ ອະ ອິ ອຸ. ເປັນເອີ້ນວ່າສະຫຼະທັງໝົດແປດໂຕກໍຕາມ, ແຕ່ກໍຍັງມີແບ່ງເປັນສະຫຼະສຽງເບົາ ແລະ ສະຫຼະສຽງໜັກ ຫຼື ສະຫຼະສຽງສັ້ນກັບສຽງຍາວເນາະ. ສຽງສັ້ນມີສາມໂຕ. ອັນນີ້ຈື່ຍາກບໍ່? ຈື່ຍາກບໍ່? ອາ ອິ ອຸ ອາ ອິ ອຸ. ໜ້າຈະບໍ່ຈື່ຍາກປານໃດເນາະ. ສະຫຼະນັ້ນຈັດເປັນຄູ່ໄດ້ສາມຄູ່. ສະຫຼະອາກັບສະຫຼະອາ ຮຽກວ່າອະວັນນະ ອະວັນນະ ອະວັນນະ ອະວັນນະ. ສຽງຄ້າຍໆກັນ ເພິ່ນເລີຍເອີ້ນວ່າອະວັນນະ ອະວັນນະ ອະວັນນະ ເນາະ. ອະອາ ອະວັນນະເນາະ ອະອາ ອະວັນນະ. ອິອີ ຮຽກວ່າອິວັນນະ ອິອີ ຮຽກວ່າອິວັນນະ. ແລະ ສະຫຼະອຸກັບສະຫຼະອູ ຮຽກວ່າອຸວັນນະ. ເອົາຕົວໜ້າເປັນຊື່ຂອງວັນນະ ເພາະເກີດໃນຖານດຽວກັນ. ສະຫຼະອະເດ້ ອະ ອາ ຢູ່ຄໍກັນບໍ່? ອະ ອາ ອິ ອີ ອິ ອີ ອຸ ອູ ນະ ມັນຢູ່ຖານດຽວກັນບໍ່ກັນນະ? ມັນຢູ່ຖານດຽວກັນ ຕ່າງແຕ່ວ່າອັນໜຶ່ງສຽງສັ້ນ ອັນໜຶ່ງສຽງຍາວຊື່ໆເນາະ. ສ່ວນເອ ບາດນີ້ກັບໂອ ເປັນສັງຍຸດຕະສະຫຼະ ຄືປະກອບດ້ວຍສະຫຼະສອງໂຕ. ເອົາສະຫຼະອະບວກກັບສະຫຼະອິ ກາຍເປັນເອເນາະ. ເອົາສະຫຼະອະກັບສະຫຼະອຸມາປະສົມກັນກາຍເປັນໂອ. ສະແດງວ່າສະຫຼະເອ ແລະ ໂອ ນີ້ນະ ເປັນສະຫຼະປະສົມ ເປັນສະຫຼະປະສົມ. ເອ ປະສົມມາຈາກສະຫຼະອະ ແລະ ສະຫຼະອິ. ໂອ ປະສົມມາຈາກສະຫຼະອະ ແລະ ສະຫຼະອຸ. ຈົບແລ້ວ. ໄດ້ ທັນບໍ່ນີ້? ທັນຢູ່ເນາະ. ມາທວນຄືນເມື່ອກີ້ນີ້ເນາະ. ພະຍັນຊະນະແປວ່າຫຍັງບາດນີ້? ແປວ່າຕອນໄດ້ບໍ່? ພະຍັນຊະນະນີ້ ແປວ່າເນື້ອຄວາມ ສະແດງເນື້ອຄວາມໃຫ້ປາກົດ. ພະຍັນຊະນະແປວ່າສະແດງເນື້ອຄວາມໃຫ້ປາກົດຊັດ. ວິເຄາະວ່າ ພະຍັນຊະຍະຕິ ເອເຕຫິ ອັດໂທຕິ ພະຍັນຊະນາ. ພະຍັນຊະນະເພາະສະແດງເນື້ອຄວາມ. ພະຍັນຊະນະນັ້ນມີ 33 ໂຕ. ຄັນເອົາແຕ່ສະຫຼະກະບໍ່ສະແດງເນື້ອຄວາມ, ຕ້ອງມາປະສົມກັບພະຍັນຊະນະເນາະ. ມີຢູ່ 33 ໂຕຄື ກະ ຂະ ຂະ ງະ ງະ ຈະ ຊະ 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 ຍະ ຕະ ທະ ດະ ທະ ນະ ຕະ ທະ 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 ນະ ປະ ພະ ບະ ບະ ມະ ຍະ ຣະ ລະ ວະ ສະ ຫະ ລະ ອັງ ມີຢູ່ 33 ໂຕ. ພະຍັນຊະນະທັງ 33 ໂຕນີ້ຈັດເປັນສອງພວກ ຄືຫຍັງແດ່? ເຂົ້າໃຈ ພະຍັນຊະນະວັກ ແລະ ພະຍັນຊະນະອະວັກ. ຖາມກ່ອນ ຖາມກ່ອນ ພະຍັນຊະນະວັກມີຈັກໂຕ ຄູພຸດ? ປາດໂທ້ ຮອບທີສອງທີສາມແລ້ວ. ພະຍັນຊະນະວັກມີ 25 ໂຕ. ພະຍັນຊະນະວັກມີ 25 ໂຕ ຄື ກະວັກ ຈະວັກ ຕະວັກ ຕະວັກ ແລະ ປະວັກ. ພະຍັນຊະນະອະວັກມີຈັກໂຕ? ແປດໂຕ ຄື ຍະ ຣະ ລະ ວະ ສະ ຫະ ລະ ອັງ. ຍະ ລະ ລະ ວະ ສະ ຫະ ລະ ອັງ. ທັນບໍ່ນີ້? ອາຈານແກ່ນທັນບໍ່? ອາຈານແກ່ນ ທັນຢູ່ບໍ່? ພໍໄປໄດ້ຢູ່ບໍ່? ບໍ່ທຳມະດາເດ້ອາຈານແກ່ນນີ້ ພໍໄປໄດ້ຢູ່ເພິ່ນວ່າ. ຈົດຕາມເດ້ ທັນບໍ່? ຕາມ ທັນຢູ່ບໍ່? ມາເບິ່ງຕໍ່ເນາະ. ເມື່ອກີ້ເຮົາຮຽນໄປແລ້ວແຫຼະ ແຕ່ວ່າເວົ້າທວນຄືນໃຫ້ຟັງ. ໃນບັນດາພວກພະຍັນຊະນະທັງສອງພວກນີ້ນະ ຄືພວກພະຍັນຊະນະວັກ ແລະ ພະຍັນຊະນະອະວັກ. ສຳລັບພະຍັນຊະນະວັກນີ້ນະ ຈັດເປັນຫ້າວັກ. ຫ້າວັກມີຢູ່ 25 ໂຕ 25 ໂຕ ຄືຫຍັງແດ່? ກະ ຂະ ຄະ ຂະ ງະ ຮຽກວ່າກະວັກ. ຈະ ຊະ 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 ຍະ ຮຽກວ່າຈະວັກ. ຕະ ທະ ດະ ທະ ນະ ຮຽກວ່າຕະວັກ. ຕະ ທະ ດະ ທະ ນະ ຮຽກວ່າຕະວັກ. ປະ ພະ ບະ ພະ ມະ ຮຽກວ່າປະວັກ. ນີ້ເອີ້ນວ່າພະຍັນຊະນະວັກ. ວັກລະຫ້າໂຕ ມີຫ້າວັກ ຫ້າຫ້າ 25 25 ໂຕ. ອັນນີ້ໜ້າຈະພໍເຂົ້າໃຈກັນໄດ້. ພະຍັນຊະນະທັງ 25 ໂຕນີ້ຮຽກວ່າວັກ ເພາະເກີດໃນຖານ ແລະ ກອນດຽວກັນ. ຖານກໍຄືທີ່ຕັ້ງລົງ, ກອນກໍຄືເຄື່ອງກະທຳໃຫ້ເປັນສຽງໃນສຽງດຽວ ໃຫ້ເປັນສຽງແບບດຽວກັນເນາະ. ສ່ວນພະຍັນຊະນະອີກແປດໂຕຄື ຍະ ຣະ ລະ ວະ ສະ ຫະ ລະ ອັງ ຮຽກວ່າອະວັກ ເພາະບໍ່ເປັນພວກດຽວກັນຕາມຖານ ແລະ ກອນທີ່ເກີດ. ພວກນີ້ນີ້ນະ ບໍ່ເປັນສຽງດຽວກັນຕາມຖານ ແລະ ກອນທີ່ເກີດ ເລີຍເອີ້ນວ່າອະວັກໄປ. ພໍຈື່ໄດ້ບໍ່ສ່ຳນີ້? ຈື່ໄດ້ບໍ່? ຕົວລະນີ້ມັນ ຄັນເຮົາບໍ່ກະດົກນີ້ ມັນຈະບໍ່ຄ່ອຍແຕກຕ່າງຈາກຕົວນີ້ ຖ້າບໍ່ກະດົກລີ້ນ. ເພິ່ນບໍ່ໄດ້ເວົ້າໄວ້ໂດຍຕົງດອກ ແຕ່ວ່າຄວນເປັນໄປນັ້ນ. ຟັງສຽງເວົ້າຂອງ ເຈົ້າເວົ້າເບິ່ງດູ ຣະ ເຈົ້າເວົ້າເບິ່ງດູ ລະ ນະ ເຫັນບໍ່ ພາສາຂອງເຂົາເຈົ້າ ຣະ ຣະ ຈີວະຣັງ ກໍເລີຍຕົວນີ້ຄວນມີການກະດົກລີ້ນ. ຕົວນີ້ບໍ່ຕ້ອງກະດົກລີ້ນ. ຖ້າບໍ່ກະດົກໄດ້ບໍ່ອາຈານ? ຖ້າບໍ່ກະດົກ ມັນຈະບໍ່ມີຄວາມແຕກຕ່າງຊື່ໆ ມັນບໍ່ມີຄວາມແຕກຕ່າງຫັ້ນນະ ແຕ່ບໍ່ໄດ້ໝາຍຄວາມວ່າໄດ້ຫຼືບໍ່ໄດ້ເລີຍ. ສວດໄປໄດ້ຢູ່. ເຂົ້າໃຈ ອາຈານ ຕົວພະຍັນຊະນະອະວັກນີ້ ມັນຊ້ອນກັນບໍ່ໄດ້? ຊ້ອນກັນໄດ້ບໍ່? ມັນຈະບໍ່ຊ້ອນກັນ ເພາະບໍ່ແມ່ນວັກດຽວກັນ ຕ່າງແຕ່ວ່າມີຂຽນບໍ່? ຢ່າງເຊັ່ນວ່າ ວຸນໂຫ ເຫັນບໍ່? ລຸນຫະ ເຫັນບໍ່? ລຸນຫະ ຫຍັງພວກນີ້ ມີເຫັນໄດ້ຢູ່ ແຕ່ແບບນີ້ບໍ່ເອີ້ນວ່າຊ້ອນ. ຄັນຊ້ອນຕ້ອງເປັນພະຍາວັກດຽວກັນ ເຂົ້າໃຈເນາະ? ເຂົ້າໃຈບໍ່? ຢ່າງເຊັ່ນ ທັນຮີ ທັນຮີ ເປັນທັນຮີ ຕົວຫຍັງຊ້ອນນີ້? ຕົວຫຍັງ? ຕົວຣະແມ່ນບໍ່? ມາຊ້ອນໂຕຫະ ເຮົາສາມາດປຸກຍາຄູພຸດໄດ້ກັນແລະກັນນະ. ຜ່ານເນາະ. ພະຍັນຊະນະແບ່ງອອກເປັນສອງປະເພດຄື ປຸບພາສະຍະພະຍັນຊະນະ ຄືພະຍັນຊະນະທີ່ອາໄສຂ້າງໜ້າສະຫຼະອອກສຽງ. ມີໂຕໜຶ່ງ ຍາຄູເປຍອ່ານທັນບໍ່? ຟັງທັນບໍ່? ມັນມີໂຕໜຶ່ງເຂົາເອີ້ນວ່າໂຕນິກຄະຫິດແມ່ນບໍ່? ຫຼືໂຕອັງຫັ້ນນະເນາະ. ອັນນີ້ເປັນສະຫຼະຫຼືພະຍັນຊະນະ? ພະຍັນຊະນະ ແຕ່ວ່າມັນຕ້ອງອາໄສສະຫຼະຂ້າງໜ້າອອກສຽງ ຢ່າງເຊັ່ນວ່າສະຫຼະອິ. ເມື່ອເອົານີ້ບວກກັນກາຍເປັນອິງ ໄອເປັນອິງ ມັນຈະຢູ່ທາງຫຼັງ. ເພິ່ນເລີຍເອີ້ນມັນວ່າ ປຸບພາສະຍະພະຍັນຊະນະ ອາໄສພະຍັນຊະນະຢູ່ທາງໜ້າອອກສຽງ ແຕ່ມັນຫັ້ນຢູ່ທາງຫຼັງເນາະ. ບາງເທື່ອມັນກໍອາໄສສະຫຼະອຸ ບາງເທື່ອມັນກໍອາໄສສະຫຼະອະ. ຕອນມັນມາອາໄສສະຫຼະອະ ກໍອ່ານວ່າອັງ, ຕອນມາອາໄສສະຫຼະອຸ ກໍອ່ານວ່າອຸງ, ຕອນມາອາໄສສະຫຼະອິ ກໍອ່ານວ່າອິງເນາະ. ຢ່າງເຊັ່ນວ່າ ເອົາມັນມາເບິ່ງດູ ເອົາມັນມາໃສ່ ອ່ານວ່າອັງແມ່ນບໍ່? ອ່ານວ່າອັງ. ອາໄສສະຫຼະອຸ ອ່ານວ່າອຸງ, ເອົາມາໃສ່ສະຫຼະອິ ອ່ານວ່າອິງ. ອັງ ອິງ ອຸງ ອັງ ອິງ ອຸງ ແຕ່ວ່າມັນຕ້ອງຢູ່ທາງຫຼັງ. ທັນບໍ່? ທັນເນາະ. 41 ໂຕນີ້ນະ ເປັນພະຍັນຊະນະ 33 33 ມັນນະ ພະຍັນຊະນະຢູ່ຫຼັງສະຫຼະໂຕດຽວ ທີ່ເຫຼືອຢູ່ໜ້າໝົດ. ເພິ່ນເອີ້ນພວກຢູ່ຫຼັງນີ້ ເພິ່ນເອີ້ນພວກພະຍັນຊະນະຢູ່ໜ້າ ສະຫຼະຢູ່ຫຼັງນີ້ວ່າ ປະລາສະຍະພະຍັນຊະນະ ຄືພະຍັນຊະນະທີ່ອາໄສສະຫຼະຂ້າງຫຼັງອອກສຽງ ມີ 32 ໂຕ ຄື ກະ ຂະ ຄະ ຄະ ງະ ຈະ ຊະ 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 ຍະ ຕະ ທະ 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 ນະ ຕະ ທະ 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 ນະ ປະ ພະ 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 ມະ ຍະ ລະ ລະ ວະ ສະ ລະ ເວັ້ນຈາກອັງໂຕດຽວ. ເປັນຫຍັງຈຶ່ງເວົ້າຈັ່ງຊັ້ນ? ຢ່າງເຊັ່ນ ຈະ ຈະນີ້ມາຈາກຫຍັງ? ຈະນີ້ແຄ້ວ ມາຈາກຫຍັງ? ມາຈາກພະຍັນຊະນະ ຈະ ບວກກັບສະຫຼະຫຍັງເຂົ້າໄດ້? ບວກສະຫຼະອະ. ນຳພະຍັນຊະນະຈະໄປປະກອບກັບສະຫຼະອະ ສະຫຼະຮູບເປັນຈະ. ສະຫຼະຢູ່ໜ້າ ຫຼື ສະຫຼະຢູ່ຫຼັງ? ສະຫຼະຕ້ອງຢູ່ຫຼັງສະເໝີ ພະຍັນຊະນະຢູ່ໜ້າ. ມີໂຕດຽວແຄ່ພະຍັນຊະນະຢູ່ຫຼັງຄືອັງເທົ່ານັ້ນເນາະ. ຢ່າງເຊັ່ນ ອາຈານ ຂ້ານ້ອຍຄືເຫັນບາງໂຕຂຽນຢູ່ໜ້າ ເຊັ່ນ ໂສ ໂສນີ້ຂຽນຢູ່ໜ້າ ຫຼື ຂຽນຢູ່ຫຼັງ? ມາຈາກຫຍັງ? ມາຈາກພະຍັນຊະນະສະ ບວກກັບສະຫຼະໂອ. ເວລາຂຽນໄປຂຽນທາງໜ້າຊື່ໆ ແຕ່ມັນຢູ່ຫຼັງ. ກະນຳພະຍັນຊະນະສະໄປປະກອບກັບສະຫຼະໂອ ສະຫຼະຮູບເປັນໂສ. ຕົກລົງນີ້ສະຫຼະຢູ່ໜ້າ ຫຼື ສະຫຼະຢູ່ຫຼັງ? ສະຫຼະຢູ່ຫຼັງ. ພະຍັນຊະນະຕ້ອງຢູ່ໜ້າ. ກັນຍັງວ່າພະຍັນຊະນະຢູ່ຫຼັງແຄ່ໂຕດຽວຄືອັງ. ມັນຢູ່ຫຼັງຈັກໂຕ? ຫຼັງສາມໂຕຄື ອະ ອິ ອຸ. ມີຜູ້ໃດບໍ່ເຂົ້າໃຈ? ມີຜູ້ໃດບໍ່ທັນ? ຖາມກ່ອນເລີຍ. ທອງດຳເຂົ້າໃຈບໍ່? ເຂົ້າໃຈ ຄືວ່າສະໂອ ວ່າມັນເປັນວ່າມັນໂຊອັນດຽວ ອີ່ຫຍັງເກາະ? ບວກສະໂອເອງ ສະໂອ. ອໍ ອັນນີ້ມັນເປັນໂຊອັນດຽວ. ເບື້ອງຕົ້ນນະມັນບໍ່ແມ່ນໂສ ເບື້ອງຕົ້ນມາຈາກສະບວກກັບສະຫຼະໂອ. ເອົາພະຍັນຊະນະສະມາບວກກັບສະຫຼະໂອກາຍເປັນໂສ. ເຖິງແມ່ນວ່າໂຕນີ້ນີ້ມັນຈະຢູ່ຫຼັງກໍຕາມ ສະຫຼະໂອນີ້ນະເນາະ ແຕ່ເວລາຂຽນນະ ເພິ່ນຂຽນຢູ່ໜ້າ. ແມ້ແຕ່ເສກໍຢູ່ໜ້າ ແມ່ນບໍ່ຂະນ້ອຍ? ຢ່າງເຊັ່ນ ເອົາ ສະຫຼະອຸ ສະຫຼະອຸນີ້ຢູ່ລຸ່ມຫຼືຢູ່ເທິງ? ຢ່າງເຊັ່ນ ກຸ ຄືບໍ່ຂຽນຢູ່ຫຼັງກຸ? ກູ ຄືບໍ່ຂຽນຢູ່ຫຼັງ? ກິ ກີ ອໍ ສະແດງວ່າພວກນີ້ຢູ່ເທິງເນາະ. ກະ ກາ ຂຽນໄປທາງຫຼັງ. ເກ ໂກ ຂຽນໄວ້ທາງໜ້າ. ໄອ້ຕອນຂຽນບໍ່ເປັນປະມານ ສະຫຼະອຸ ສະຫຼະອູນີ້ຂຽນທາງລຸ່ມ ສະຫຼະອິ ສະຫຼະອີຂຽນທາງເທິງ. ສະຫຼະອາ ສະຫຼະອາ ຂຽນທາງຫຼັງ, ສະຫຼະເອ ສະຫຼະໂອ ຂຽນທາງໜ້າ. ແຕ່ຈະຂຽນແບບໃດກໍຕາມ ເວລາປະສົມສະຫຼະນະ ສະຫຼະຈະຢູ່ຫຼັງສະເໝີ. ເນຍ ຢ່າງເຊັ່ນ ເອົາພະຍັນຊະນະສະໄປປະກອບກັບສະຫຼະອາ ກາຍເປັນສາ ເຫັນບໍ່? ເອົາພະຍັນຊະນະສະໄປປະກອບກັບສະຫຼະເອ ກາຍເປັນເສ. ອັນນີ້ຕອນຂຽນແລ້ວບໍ່ເປັນປະມານ ເຂົ້າໃຈບໍ່? ຕອນມັນມາປະສົມກັນ ຕອນຢູ່ກ່ອນຈະເຂົ້າມາປະສົມກັນນີ້ ມັນຕ້ອງຢູ່ແບບນີ້ ເວັ້ນຕົວດຽວ. ເວັ້ນຕົວໃດ? ເວັ້ນອັງ ເວັ້ນນິກະຫິດຕົວນີ້ ນິກະຫິດຕົວນີ້ນີ້ ເປັນພະຍັນຊະນະ ແຕ່ຢູ່ຫຼັງສະຫຼະ. ຫຼັງສະຫຼະໃດ? ຫຼັງສະຫຼະອະ ອິ ອຸ ເນາະ. ຖ້າຫາກວ່າເອົານິກະຫິດມາຂຽນໃສ່ອະນີ້ກາຍເປັນອັງ, ເອົາມາຂຽນໃສ່ອິກາຍເປັນ, ເອົາມາຂຽນໃສ່ໂອກາຍເປັນ, ມັນຈຶ່ງຕ້ອງມາທາງຫຼັງ. ເຫັນບໍ່ຂ້ານ້ອຍ? ມີແຕ່ໂຕດຽວນີ້ຢູ່ຫຼັງສະຫຼະ ທີ່ເຫຼືອຢູ່ໜ້າໝົດ. ຄັນໂຕກະຊະ ເອົາໂຕກະ ໂຕກະ ຄັນເອົາສະຫຼະອະໄປປະກອບກັບໂຕກະກາຍເປັນກະ, ເອົາສະຫຼະອິປະກອບກັບໂຕກະກາຍເປັນກິ, ເອົາສະຫຼະອຸປະກອບກັບໂຕກະກາຍເປັນກຸ. ພະຍັນຊະນະອີກ 32 ໂຕເລີຍຢູ່ໜ້າສະຫຼະ, ສະຫຼະຢູ່ຫຼັງ. ແຕ່ເວັ້ນແຕ່ໂຕດຽວນີ້ ໂຕອັງເນຍ ໂຕນິກະຫິດເນຍ ມັນຈະຢູ່ຫຼັງສະຫຼະ ແລະ ຢູ່ຫຼັງສະຫຼະສາມໂຕເທົ່ານັ້ນ ຄື ອະ ອິ ອຸ. ທັນບໍ່? ເປັນໄດຄືຢູ່ຫຼັງ ມັນບໍ່ຢາກໄປໜ້າ. ເອົາ ສົມມຸດວ່າເອົາກະນີ້ນະເນາະ ເອົາກະມາບວກກັບສະຫຼະອິ ກາຍເປັນຫຍັງຂ້ານ້ອຍ? ກາຍເປັນກິ. ຖ້າຫາກວ່າມີນິກະຫິດມາບໍ່ເນຍ ນິກະຫິດແລ່ນມາ ນິກະຫິດມາແລ່ນມາປຶບ ມັນບໍ່ມີທີ່ອາໄສ ມັນຕ້ອງແລ່ນມາ ກາຍເປັນຫຍັງຂ້ານ້ອຍ? ກິ່ງເນາະ. ໄອ້ໂຕກິ່ງນີ້ບໍ່ເນຍ ເອົາໂຕກິ່ງນີ້ເນາະ ມັນມີຈັກໂຕຂ້ານ້ອຍປະສົມກັນຢູ່ນີ້? ມີພະຍັນຊະນະກະກ່ອນ ສະຫຼະອິ ແລະ ພະຍັນຊະນະອັງ. ຖາມວ່າສາມໂຕ ໂຕໃດຢູ່ໜ້າ? ຮະ? ກະຢູ່ໜ້າ ສະຫຼະອິຢູ່ກາງ ນິກະຫິດຢູ່ ໂຕອັງນີ້ນະ ຢູ່ຫຼັງແມ່ນບໍ່? ແຕ່ວ່າມີສາມໂຕຈຶ່ງອ່ານວ່າກິ່ງໄດ້ຂ້ານ້ອຍ. ເອົາກະບວກອິກ່ອນ ໂຕນີ້ເໝືອນນົກຂ້ານ້ອຍ. ນິກະຫິດນີ້ມັນເໝືອນນົກ ມັນບໍ່ສາມາດຢູ່ໂດຍບໍ່ມີຕົ້ນໄມ້ໄດ້. ສະຫຼະເນຍ ສະຫຼະອະ ສະຫຼະອິ ສະຫຼະອຸ ສາມໂຕນີ້ມັນເໝືອນກັບຕົ້ນໄມ້. ຄັນຕັດຕົ້ນໄມ້ຖິ້ມ ນົກກໍຢູ່ບໍ່ໄດ້. ນົກມັນຕ້ອງແລ່ນຫາຕົ້ນໄມ້ ບິນໄປຫາຕົ້ນໄມ້. ສະນັ້ນໂຕນີ້ມັນຈະບໍ່ມີເວລາຢູ່ຜູ້ດຽວມັນ ມັນຈະຕ້ອງອາໄສສະຫຼະສະເໝີ ແລະ ສະຫຼະທີ່ມັນອາໄສມີສາມໂຕເທົ່ານັ້ນຄື ອະ ອິ ອຸ. ຖາມຄູບາທອງດຳ ອັນນີ້ເປັນສະຫຼະ ຫຼື ພະຍັນຊະນະ? ອັນນີ້ເປັນສະຫຼະ ຫຼື ພະຍັນຊະນະ? ສະຫຼະ. ອັນນີ້ເປັນສະຫຼະ ຫຼື ພະຍັນຊະນະ? ບໍ່ໄດ້ ເປັນພະຍັນຊະນະ. ພະຍັນຊະນະຫຍັງ? ພະຍັນຊະນະອັງ ຫຼື ນິກະຫິດແມ່ນບໍ່? ເນາະ. ຫາກເອົາໂຕນີ້ມາປະກອບກັບກະເລີຍໄດ້ບໍ່? ໄດ້ບໍ່? ບໍ່ໄດ້. ມັນບໍ່ມີຕົວຫຍັງ ມັນບໍ່ມີ ມັນຕ້ອງຢູ່ກັບສະຫຼະຫຍັງວະ? ເອົາ ຄັນມັນເປັນສະຫຼະອະແລ້ວ ກາຍເປັນອັງແລ້ວ ມາປະກອບກັບກິ່ງກະນີ້ກໍເປັນກັງເນາະ. ແຕ່ວ່າມັນຫັ້ນນະ ຄັນເຮົາໃຫ້ມັນຢູ່ແບບນີ້ ມັນເປັນນີ້ຊື່ໆ ມັນບໍ່ມີລຳພັງໂຕມັນນະ. ເຂົ້າໃຈບໍ່ອາຈານແກ່ນ? ຜ່ານເນາະ. ກໍອາຈານວ່າ ເຊັ່ນ ສັງຄັດສະ ສັງຄັດສະ ໂດຍ ທີ່ມັນຢູ່ ສັງຄັດສະ ໄອ້ສັງຄັດສະນີ້ມາຈາກຫຍັງ? ສັງຄັດສະນີ້ ເອົາຕົວສັງນີ້ກ່ອນ ມາຈາກຫຍັງສັງນີ້? ມາຈາກພະຍັນຊະນະ ສະ ບວກສະຫຼະ ອະ ບວກນິຄະ ຫິດ ນະ. ສະແດງວ່າໃນນີ້ນະ ມັນມີພະຍັນຊະນະສອງໂຕ ມີສະຫຼະໂຕໜຶ່ງ ແຕ່ວ່າພະຍັນຊະນະໂຕໜຶ່ງຢູ່ໜ້າ ພະຍັນຊະນະໂຕໜຶ່ງຢູ່ຫຼັງ ສະຫຼະຢູ່ເຄິ່ງກາງເນາະ. ໂຕພະຍັນຊະນະທຸກໂຕຕ້ອງຢູ່ໜ້າສະເໝີ ເວັ້ນໄວ້ແຕ່ໂຕນິຄະຫິດນີ້ທີ່ມັນຈະຢູ່ຫຼັງ ເພາະມັນບໍ່ມີທີ່ອາໄສ ມັນຕ້ອງໄປອາໄສສະຫຼະ. ເຮົາເລີຍບອກວ່າພະຍັນຊະນະເປັນຜູ້ອາໄສ ແມ່ນບໍ່? ສະຫຼະເປັນທີ່ອາໄສ ແຕ່ວ່າຈະອາໄສຢູ່ທາງໜ້າ ຫຼືອາໄສຢູ່ທາງຫຼັງ. ໂຕສະນີ້ມັນອາໄສຢູ່ທາງໜ້າ ໂຕນິຄະຫິດນີ້ອາໄສຢູ່ທາງຫຼັງ ແຕ່ກະໂຕສະຫຼະຢູ່ນີ້. ຜ່ານບໍ່? ອາຈານເປຍ ຜ່ານເນາະ ເຂົ້າໃຈແຈ່ມແຈ້ງ. ໂກ ເຂົ້າໃຈບໍ່ໂກ? ເກືອບແລ້ວແມ່ນບໍ່? ເສກໂລໂຊບອກວ່າ ສັບສົນ ຮ້ອນຮົນເໝືອນຄົນບ້າ ແມ່ນບໍ່? ເຮົາກະຮຽນບາລີແລ້ວສັບສົນຮ້ອນຮົນເໝືອນຄົນບ້າບໍ່ພວກເຮົາ? ຜ່ານເນາະ. ສຽງນີ້ມັນຕ້ອງມີຖານກຳເນີດຂອງມັນ. ຖານກຳເນີດ ຫຼືສະຖານທີ່ນັ້ນແຫຼະ. ສະຖານທີ່ເກີດຂຶ້ນຂອງອັກຂະລະນີ້ ຄືສຽງ ອັກຂະລະເອີ້ນວ່າສຽງ ຫຼືອັກສອນນັ້ນແຫຼະ. ຖານແປວ່າສະຖານທີ່ເກີດຂຶ້ນຂອງສຽງ. ມີວິເຄາະວ່າ ຕິດຖະຕິ ເອດຖາຕິ ຖານັງ ຍ່ອມຢູ່ ຫຼືວ່າເກີດຂຶ້ນກໍໄດ້ ຫຼືຕັ້ງຢູ່ກໍໄດ້ ໃນທີ່ໃດທີ່ນັ້ນເອີ້ນວ່າຖານ. ມີຢູ່ຫົກຖານກໍໄດ້ ແບ່ງອອກເປັນສອງປະເພດ. ຖານຂອງອັກສອນມີຢູ່ຫົກຖານ ແຕ່ວ່າແບ່ງເປັນສອງປະເພດ. ເອກະຊະຖານ ແປວ່າອັກຂະລະທີ່ມີຖານດຽວ ອັກຂະລະທີ່ມີຖານດຽວ. ກັນທະຖານ ອອກທີ່ຄໍເຂົານີ້ ກັນທະແປວ່າຄໍ. ອະວັນນະ ກະວັກຄະ ຫະກາລາ ກັນທະຊາ. ຄັນຜູ້ໃດສວດນີ້ໄດ້ ມັນຖືວ່າສຳເລັດປະໂຫຍດເດ້ນີ້. ອະວັນນະ ກະວັກຄະ ຫະກາລາ ກັນທະຊາ. ເອົາເບິ່ງດູ ສາມຮອບ. ອະວັນນະ ກະວັກຄະ ຫະກາລາ ກັນທະຊາ. ອະວັນນະ ກະວັກຄະ ຫະກາລາ ກັນທະຊາ. ອະວັນນະ ກະວັກຄະ ຫະກາລາ ກັນທະຊາ. ແປວ່າໃດນີ້ກັນນີ້? ແປວ່າ ອະວັນນະ ກະຄືອະກັບອາ, ກະວັກຄະຄືກະ ຄະ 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 ແລະ ງະ, ຫະກາລາຄືຫະອັກສອນ. ຈັກໂຕນີ້ຂະນ້ອຍ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕນີ້ນະ ອອກທີ່ຄໍ ແປດໂຕນີ້. ເອົາເບິ່ງດູ ກະເບິ່ງດູ ກະ ຄະ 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 ງະ ອະ ອາ ຫະ ກະ ຄະ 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 ງະ ອະ ອາ ຫະ. ອອກຄໍແປດໂຕ. ມີສອບເດ້ນີ້ ຜ່ານບໍ່ນີ້ ຄັນສອບນີ້ນະ? ເປັນຕາຜ່ານບໍ່? ອອກຄໍຈັກໂຕ? ອ້າວ ສອງ ບາດນີ້ ຕາລຸຖານ ເພດານປາກເຂົານີ້ ຕາລຸຖານ ເພດານປາກນີ້ຄື ອິວັນນະ ອິວັນນະກໍຄື ອິ ອີ ຈະວັກຄະກໍຄື ຈະ ຊະ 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 ຍະ ເນາະ ແລະ ຍະອັກສອນ. ເອົາອ່ານສາມຮອບນຳກັນກໍດີຕົວນີ້. ອະວັນນາ ຈະວັກຄາ ຍະກາລາ ຕາລຸຊາ ຂໍອະໄພ ອິເດີ ອິເດີ ເພິ່ນອ່ານເດີ ອິ ວັນນາ ຈະ ວັກຂາຍະກາລາຕາລຸຊາ ອິ ວັນນາ ຈະ ວັກຂາຍະກາລາຕາລຸຊາ ອິ ວັນນາ ຈະ ວັກຂາຍະກາລາຕາລຸຊາ. ຕາລຸແປວ່າເພດານປາກເນາະ ເພດານປາກ. ເອົາເບິ່ງດູນີ້ ຈະ ຊະ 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 ຍະ ອິ ອີ ຍະ ຍະ. ຈັກໂຕນີ້ກໍໄດ້ ແປດໂຕອີກ ແປດໂຕເນາະ. ສະຫຼະອິ ສະຫຼະອີນີ້ເໝືອນກັບອອກຄໍ ແຕ່ມັນທັງຂຶ້ນເພດານ ເພິ່ນເລີຍບອກວ່າອອກເພດານ ອິ ອີ ມັນທັງຂຶ້ນເພດານ ອິ ອີ ເນາະ ອິ ອີ. ທັນບໍ່ເຊືອກ? ທັນເນາະ. ແປດໂຕແລ້ວເດີ. ໄປຈັກໂຕແລ້ວນີ້? ແປດສອງ 16 16 ຍັງຈັກໂຕຂ້າງໃນ? ຍັງຈັກໂຕ? 41 ລົບ 26 41 ລົບ 16 ຍັງ 25 ໂຕເນາະ. ມຸດທະຖານ ບາດນີ້ ປຸ່ມເຮືອກຂ້າງໃນ ໄດ້ແກ່ ຕະວັກ ລະອັກສອນ ລະອັກສອນເນາະ. ເອົາອ່ານພ້ອມກັນສາມລອບ ຕະວັກຂາ ລະກາລາ ລະກາລາ ມຸດທະ ລະກາລະເດີ ລະກາລາ ລະກາລາ ມຸດທະຊາ ຕະວັກຂາ ລະກາລາ ລະກາລາ ມຸດທະຊາ ຕະວັກຂາ ລະກາລາ ລະກາລາ ມຸດທະຊາ. ຕະວັກຂະກໍຄືຕະວັກ ຕະໂຕນີ້ອອກໃສ? ປຸ່ມເຮືອກ ຕະ ທະ ດະ ທະ ນະ ລະ ລະ. ຈັກໂຕຂ້ານ້ອຍ? ເຈັດໂຕ. ຜ່ານບໍ່? ປຸ່ມເຮືອກມີອັກສອນຢູ່ເຈັດໂຕ. ທັນຕະຖານ ບາດນີ້ແຂ້ວ ແຂ້ວນີ້ນະ ຂ້ານ້ອຍ ຕະວັກ ລະອັກສອນ ສະອັກສອນເນາະ. ອ່ານພ້ອມກັນ ຕະວັກຂາ ລະກາລາ ລະສະກາລາ ທັນຕະຊາ ຕະວັກຂາ ລະກາລາ ສະກາລາ ທັນຕະຊາ ຕະວັກຂາ ລະກາລາ ສະກາລາ ທັນຕະຊາ ເນາະ. ຕະວັກຂະຄືຕະ ພ້ອມກັນ ຕະ ທະ ທະ ດະ ນະ ລະ ສະ ລະ ສະ ລະ ສະ. ທັນເນາະ. ໂອດທະຖານ ບາດນີ້ ຮິມສົບ ຮິມປາກ ອຸວັນນະປະວັກຂະ ພ້ອມກັນສາມລອບ ອຸວັນນະປະວັກຂະ ໂອດທະຊາ ອຸວັນນະປະວັກຂະ ໂອດທະຊາ ອຸວັນນະປະວັກຂະ ໂອດທະຊາ. ອຸວັນນະກໍຄື ອຸ ອູ ມັນມາຈາກຄໍກໍຈິງ ແຕ່ມັນທາງອອກມາປາກ ເຫັນບໍ່? ທາງອອກມາຮິມສົບບໍ່? ອຸ ອູ ມັນອອກມາພີ້ ອຸ ອູ ປະເດ້ ປະ ພະ ພະ ບະ ມະ ອອກນີ້ໝົດເລີຍ ຮິມສົບໝົດເລີຍເນາະ ອອກຮິມສົບໝົດ. ນາສິກັດຖະສານ ຄືນິຄະຫິດນັ້ນເອງ ນິຄະຫິຕັງ ນາສິກັດຖານະສັງ ເກີດທີ່ດັງ ເພິ່ນວ່າ ອັງ ອັງ ມັນອອກມາຈາກຄໍ ມັນໄດ້ຂຶ້ນດັງບໍ່? ອັງ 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 ອັງ. ອັນນີ້ຖານດຽວ ມີຈັກໂຕຂ້າງໃນ ນັບເບິ່ງດູ. ແປດສອງ 16 16 ບວກ 7 ເປັນໃດກໍໄດ້ 23. ຮະ? ຄົນປາກເປັນຫຍັງເຂົາຈຶ່ງເບົາ ຖານກ່ອນຍັງອອກບໍ່ໄດ້ເລີຍ ທັງໆທີ່ເຂົາກໍມີເຫື່ອມີຫຍັງ. ຄົນປາກກຶກ. ເປັນຫຍັງປາກກຶກຈຶ່ງບໍ່ມີສຽງ? ມີສຽງຢູ່ແຕ່ກັນ ແຕ່ພະຍັນຊະນະບໍ່ມາ ພະຍັນຊະນະບໍ່ມາ. ມັນເປັນວິບາກຂອງກຳເຂົາເຈົ້າທີ່ເຮັດໃຫ້ເຂົາເຈົ້າເວົ້າບໍ່ໄດ້. ວິບາກຂອງເຂົາເຈົ້າມັນສົ່ງຜົນເຮັດໃຫ້ຖານກອນຂອງເຂົາມັນບໍ່ກະທົບກັນເນາະ ມັນກໍເລີຍບໍ່ມີການອອກສຽງມາໃຫ້ເຮົາເຂົ້າໃຈໄດ້. ເຄີຍເຫັນຄົນໃບ້ບໍ່ພວກເຈົ້າ? ມັນກໍອູ້ໆໆຢູ່ເນາະ ໃບ້ແລ້ວມັກໜວກພ້ອມເດ້ ໃບ້ນີ້ເນາະ ມັກໜວກພ້ອມ ເອີ້ນກຶກຫັ້ນນະ ກຶກແລ້ວໜວກພ້ອມ ສ່ວນຫຼາຍແລ້ວນະ ເກີດຈາກວິບາກກຳທີ່ບໍ່ດີຫັ້ນນະ. ນັບໄປກ່ອນເນາະ ອອກຄໍ ເທົ່າໃດກໍໄດ້ ແປດ ເພດານປາກ ແປດ ປຸ່ມເຫືອກ ເຈັດ ເປັນເທົ່າໃດ? 23 23 ອອກແຂ້ວອີກ ເຈັດ ເປັນເທົ່າໃດກໍໄດ້? ຮະ? 30 ອອກຮິມສົບອີກ ເຈັດ ເທົ່າໃດ? 37 ອອກດັງອີກໜຶ່ງ ເຫຼືອຈັກໂຕ? ເຫຼືອຈັກໂຕ? ມີ 41 ໂຕ ເຫຼືອຈັກໂຕ? ມາເບິ່ງບາດນີ້ ເບິ່ງຖານສອງບາດນີ້ ທະວິຊະຖານ ອັກສອນທີ່ເກີດສອງຖານ ເອ ອັກສອນເກີດທີ່ຄໍກັບເພດານ ເອີ້ນວ່າກັນທະຕາລຸຊະ ເອກາໂຣ ກັນທະຕາລຸໂຊ ມັນເກີດຈາກຄໍ ແລະ ເພດານ ເອ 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 ເພິ່ນເລີຍບອກວ່າມັນເກີດຈາກສອງຖານເດີ ເອ ນີ້ເດີ ເອກາໂຣ ກັນທະຕາລຸໂຊ ເກີດຈາກຄໍ ແລະ ເພດານ. ໂອ ອັກສອນເກີດທີ່ຄໍ ແລະ ຮິມສົບ ໂອ ອອກຈາກຄໍໄດ້ມາຮິມສົບ ໂອ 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 ສ່ວນວະອັກສອນເກີດທີ່ຮິມສົບ ແລະ ແຂ້ວ ວະ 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 ສ່ວນງະ ຍະ ນະ ນະ ມະ ນີ້ນະ ເກີດທີ່ຖານຂອງຕົນ ແລະ ດັງ ໄອ້ໂຕຫ້າໂຕທາງຫຼັງມັນນີ້ນະ ໂຕທີຫ້າທາງຫຼັງຫ້າວັກຫັ້ນນະ ງະ ຍະ ນະ ນະ ມະ ນີ້ ມັນເກີດໄດ້ທັງຖານຂອງຕົນ ແລະ ດັງກໍໄດ້. ຈະບອກວ່າມັນເກີດສອງຖານກໍໄດ້. ສະນັ້ນເນາະ ຫ້າໂຕນີ້ຈະຂຶ້ນດັງໜ້ອຍໜຶ່ງ. ແຕ່ວ່າເຮົາແບບເຜີເວົ້າໄປໃນທາງທີ່ຖານມັນບໍ່ຖືກ ມັນຊິບໍ່ຜິດພາດ. ຫຶ? ບໍ່ ອັນນັ້ນ ນະ ຍະ ນະ ນະ ມະ ຜິດພາດແບບໃດ? ບາງທີເຮົາກໍຂຶ້ນດັງຫຼາຍໂພດ ມັນບໍ່ຖືກຖານຂອງຕົນ ຖືກຖານຂອງມັນ ມັນຊິບໍ່ພຽນ. ໂຕໃດ? ພວກອັນນີ້ ງະ ຍະ ນະ ນະ ມະ. ເຮົາເວົ້າຖານ ເຮົາເວົ້າຖານຂອງມັນເລີຍ. ເຮົາຕ້ອງເວົ້າ ເວລາເວົ້າກໍຄືຕ້ອງເວົ້າຖານຂອງມັນແຫຼະ. ກັນຍາ ກັນຍັງ ຄັນມີສະຫຼະນີ້ກໍເຮັດ ມັນຄ່ອຍຂຶ້ນດັງເດ້. ແຕ່ມັນຂຶ້ນໜ້ອຍໜຶ່ງເນາະ ຖ້າມັນ ແມ່ນໆໆ ເຮົາເວົ້າຕາມທຳມະດາມັນກໍຂຶ້ນຢູ່ແລ້ວ. ກັນຍາ ກັນຍາ ມັນຂຶ້ນໜ້ອຍໜຶ່ງຢູ່ແລ້ວ ແຕ່ມັນບໍ່ຂຶ້ນຈົນເໝືອນກັບອັນນິກະຮິດນະ. ນິກະຮິດມັນຢູ່ຫັ້ນຢູ່ແລ້ວ ກັນຍັງ ກັນຍັງ ມັນຂຶ້ນແບບເຕັມທີ່ຢູ່ແລ້ວ ນິກະຮິດແມ່ນບໍ່? ນີ້ເອີ້ນວ່າຖານເນາະ ເອີ້ນວ່າຖານ. ຖານດຽວມີຈັກໂຕ? ຖານດຽວມີ 38 ຖານສອງມີສາມ ເອໂອວະ ເອໂອວະ. ແຕ່ວ່າຖ້າຫາກຈະສົງເຄາະ ກໍສົງເຄາະ ງະ ຍະ ນະ ນະ ມະ ພະຍັນຊະນະ ວັກໂຕສຸດທ້າຍຂອງແຕ່ລະວັກນີ້ນະ ມັນຢູ່ໃນຖານຂອງຕົນ ແລະ ຂຶ້ນດັງນຳ. ຈົບແລ້ວ ຖານ. ຖານແມ່ນຫຍັງ? ຢູ່ສາຍນ້ອຍ. ຖ່ານແມ່ນຫຍັງຖ່ານ? ຖ່ານແມ່ນດັງ ເຫັນບໍ່? ສຸດທ້າຍຖ່ານແມ່ນດັງ. ຖ່ານກໍຄືທີ່ຕັ້ງ ທີ່ຕັ້ງຂອງຫຍັງ? ເຮົາເວົ້າເລື່ອງຫຍັງຢູ່ນີ້? ທີ່ຕັ້ງຂອງສຽງ ຫຼື ທີ່ຕັ້ງຂອງອັກຂະລະ. ຖ່ານກໍຄືທີ່ຕັ້ງເກີດຂຶ້ນຂອງອັກຂະລະ. ອັກຂະລະມີຈັກໂຕ? ແອດີ. ອັກຂະລະມີຈັກໂຕ? ອັກຂະລະ ອັກສອນມີຈັກໂຕ? ເທົ່າໃດເກາະ? ເອົາເວົ້າໃໝ່. ມັນມີສີ່ນະເວີຍ 41. ສາທຸ. ບໍ່ແມ່ນເປັນພາຍກະຊິບຫວາ? ເອົາເບິ່ງກອນທາງໃດ ກອນ ກອນແປວ່າເຄື່ອງມືເດີ ເຄື່ອງມືກະທຳສຽງ ເອີ້ນວ່າກອນ. ມີວິເຄາະວ່າ ກະລິຍັນຕິ ອຸດຈາລິຍັນເຕ ເອເຕນາຕິ ກະລະນັງ. ອັກຂະລະທັງຫຼາຍນີ້ນະ ຍ່ອມຖືກອອກສຽງ ຫຼືວ່າຍ່ອມຖືກເປັ່ງອອກນະ ທ່າມກາງລີ້ນເປັນຕົ້ນນີ້. ເພາະເຫດນັ້ນ ທ່າມກາງລີ້ນເປັນຕົ້ນນີ້ ຊື່ວ່າກອນ. ບໍ່ແມ່ນກອນປະຕູອັນໃດ ນີ້ບໍ່ ທອງດຳ? ບໍ່ແມ່ນກອນປະຕູເດ້. ກອນນັ້ນມີສີ່. ໜຶ່ງ ຊິວຫາມັດຊະ ທ່າມກາງລີ້ນ. ລີ້ນເຮົາເປັນໃດ? ລີ້ນເຮົານີ້ນະ ສົມມຸດລີ້ນເປັນຈັ່ງຊີ້ຊະເນາະ ໄອ້ທ່າມກາງລີ້ນມັນເປັ່ງສຽງ ໃກ້ໆປາຍລີ້ນກໍມີ ປາຍລີ້ນກໍມີເດ້ ບ່ອນເປັ່ງສຽງນີ້ນະ. ທ່າມກາງລີ້ນໄດ້ແກ່ອັກຂະລະທີ່ເກີດຈາກຕາລຸຖານ. ຄືຫຍັງຂະນ້ອຍ? ຕາລຸຄືຫຍັງ? ເພດານປາກ. ຈະ ຊະ ຊະ ຈະ ຍະ. ພີ້ໄດ້ມັນໄປກະທົບອະ ມັນບໍ່ແມ່ນປາຍລີ້ນ ມັນທ່າມກາງລີ້ນແມ່ນບໍ່? ທ່າມກາງລີ້ນໄປກະທົບ. ຈະ ເວົ້າເບິ່ງດູ. ຈະ ຊະ ຊະ ຈະ ຍະ. ນີ້ ບ່ອນກາງລີ້ນເຮົາໄປກະທົບກັບເພດານປາກ ແມ່ນບໍ່? ຊິວໂຫປັກຂະ ບາດນີ້ ໃກ້ປາຍລີ້ນ ໃກ້ປາຍລີ້ນໄດ້ແກ່ອັກຂະລະທີ່ເກີດຈາກມຸດຖະຖານ ໝາຍເຖິງປຸ່ມເຫືອກ. ຕະ ທະ ດະ ຕະ ນະ ຕະ ທະ ທະ ດະ ນະ. ໄອ້ພວກນີ້ນີ້ອອກທີ່ໃກ້ປາຍລີ້ນ ບໍ່ແມ່ນປາຍລີ້ນໂດຍຕົງເນາະ ມັນໄປກະທົບກັບປຸ່ມເຫືອກ. ທັນເນາະ. ແລ້ວປາຍລີ້ນບາດນີ້ ໄດ້ແກ່ອັກຂະລະທີ່ເກີດຈາກທັນຕະຖານ ເກີດຈາກແຂ້ວນີ້ນະ. ຍັງໄດ້ຄ່ອຍ ຕະ ທະ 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 ນະ ລະ ສະ. ພວກນີ້ນີ້ອອກທີ່ປາຍລີ້ນເປັນໂຕເຮັດສຽງໝົດ. ສະ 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 ລະ ລະ ຕະ ທະ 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 ນະ. ທັນບໍ່ນີ້? ອ້າວ ທີສີ່ບໍ່ນີ້? ສະກັດຖານະ ແປວ່າຖານຂອງຕົນ ໄດ້ແກ່ອັກຂະລະທີ່ເສືອ ຂໍອະໄພ ອັກຂະລະທີ່ເຫຼືອ ອັກຂະລະທີ່ເສືອວ່າຕິ. ອັກຂະລະທີ່ເຫຼືອ ເຫຼືອຈາກຫຍັງລະ? ເຫຼືອຈາກຫຍັງຂະນ້ອຍ? ຕາລຸ ມຸດຖະ ທັນຕະ ນິ ຂະນ້ອຍ. ເອົາ ຕາລຸຈັກໂຕ? ຕາລຸຖານຈັກໂຕ? ຈັກໂຕຕາລຸຖານ? ແປດ. ຈະ ຊະ ຊະ ຈະ ຍະ ຢະ ຫຍັງອີກ? ອະ ອະຫວາ? ອະ ຫຼື ອິ? ອະ ຫຼື ອິ? ອິ ອີ ເຫັນບໍ່? ໃກ້ປາຍລີ້ນເດ້ ຈັກໂຕ? ໄກ່ປາຍລີ້ນ ຕະ ທະ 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 ນະ ຣະ ລະ ເຈັດໂຕ ຫັ້ນເນາະ. ແລ້ວແຂ້ວເດ້ ເຈັດໂຕ ຕະ ທະ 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 ນະ ຣະ ສະ. ເຫຼືອຈາກນັ້ນແມ່ນຖານຂອງຕົວເອງເລີຍ ໂດຍສະເພາະອອກຈາກກັນທະຖານຄືຄໍເນາະ ກະ ຂະ ຄະ ຂະ ງະ ອະ ອາ ຫະ ເຫັນບໍ່? ອອກຈາກນີ້ໝົດເລີຍ ຖານຂອງຕົນໝົດເລີຍ ວະ ພວກນັ້ນແຫຼະ ທັງໝົດເລີຍ. ຈົບແລ້ວຂ້ອຍ ອັກຂະລະພະຍັນຊະນະຖານກອນ ຈົບແລ້ວໃດ. ສະຫຼຸບກ່ອນ ກ່ອນຈະໄປຕໍ່ ມື້ນີ້ເຮົາຮຽນຫຍັງ? ສະມັນຍາວິທານ ຫຼືສັນຍາວິທານນັ້ນແຫຼະ ເວົ້າເລື່ອງຂອງຊື່ຂອງພະຍັນຊະນະ. ພະຍັນຊະນະແປວ່າຫຍັງຄະນ້ອຍ? ຊື່ຂອງອັກສອນທັງໝົດ ບໍ່ແມ່ນພະຍັນຊະນະຢ່າງດຽວ. ເອົາສະຫຼະກ່ອນ ເອົາຄ່ອຍ ເອົາອັກຂະລະກ່ອນ. ແມ່ນຫຍັງອັກຂະລະ? ອັກຂະລະແປວ່າບໍ່ມີທີ່ສຸດ ບໍ່ມີທີ່ສຸດ ບໍ່ມີເສຍຫາຍເນາະ. ອັກຂະລະແບ່ງອອກເປັນສອງພວກ ຄືສະຫຼະ ແລະ ພະຍັນຊະນະ. ສະຫຼະຄືຫຍັງ? ສະຫຼະເປັນໄປເອງ ຫຼືເປັນທີ່ເຮັດພະຍັນຊະນະໃຫ້ເປັນໄປຕາມ. ພະຍັນຊະນະເດ ສະແດງເນື້ອຄວາມ ສະແດງເນື້ອຄວາມ. ຄັນບໍ່ມີພະຍັນຊະນະ ມັນສະແດງເນື້ອຄວາມບໍ່ໄດ້ຄັນເນາະ. ມັນຕ້ອງມີພະຍັນຊະນະຈຶ່ງສະແດງເນື້ອຄວາມໄດ້, ແຕ່ພະຍັນຊະນະຕ້ອງໄປອາໄສສະຫຼະສະເໝີ ໂດຍອາໄສທາງຫຼັງຕົວດຽວໄດ້ແກ່ ອັງ, ອາໄສທາງໜ້າກະພະຍັນຊະນະອີກ 32 ໂຕ. ແລະ ມັນເກີດຂຶ້ນ ຖານຂອງສຽງມີຈັກຖານຄະນ້ອຍ? ຖານຂອງສຽງມີຈັກຖານ? ຖານຂອງສຽງຫາກວ່າຖານດຽວມີຫົກແມ່ນບໍ່? ແລະ ຖານປະສົມອີກ ຖານສອງຖານນີ້ ອີກສາມໂຕ ຫຼືແປດໂຕແມ່ນບໍ່? ຖານຄືຄໍກໍມີເນາະ, ຖານຄືເພດານປາກ, ຖານຄືປຸ່ມເຫືອກ, ຖານຄືແຂ້ວ, ຖານຄືຮິມສົບ, ຖານຄື ເອົາເບິ່ງດູນີ້ ຄໍ, ເພດານປາກ, ເຫືອກ, ແຂ້ວ, ຮິມສົບ ແລະ ດັງ. ອັນນີ້ຖານດຽວເນາະ. ສ່ວນສອງຖານກໍຄື ເອ ໂອ ວະ. ເອ ກໍມາຈາກຄໍ ແລະ ເພດານ, ໂອ ຄໍ ແລະ ຮິມສົບ, ວະ ແຂ້ວ ແລະ ຮິມສົບເນາະ. ສ່ວນ ງະ ຍະ ນະ ມະ ພະຍັນຊະນະທີ່ສຸດຂອງວັກທັງຫ້າ ຈະບອກວ່າຖານຂອງຕົນພ້ອມກັບນິກະຫິດ ພ້ອມທັງດັງກໍໄດ້ ກໍບໍ່ຜິດ. ສ່ວນກອນນີ້ກໍໄດ້. ກອນແປວ່າຫຍັງ? ກອນ ກອນຄືເຄື່ອງເຮັດສຽງ. ຖານຄືຫຍັງ? ຖານ ທີ່ຕັ້ງຂອງສຽງ. ກອນກໍຄືເຄື່ອງມືໃນການເຮັດສຽງ. ຄັນມີແຕ່ຄໍ ມີແຕ່ເພດານປາກ ສົມມຸດວ່າ ມີແຕ່ແຂ້ວ ມີແຕ່ນີ້ ສຽງເກີດໄດ້ບໍ່? ບໍ່ມີ ບໍ່ໄດ້. ສົມມຸດວ່າຈະນີ້ມັນຕ້ອງແມ່ນຢູ່ບ່ອນໃດ? ຈະນີ້ນະ ເພດານປາກ. ຄັນບໍ່ມີທ່າມກາງລີ້ນເກີດໄດ້ບໍ່? ທ່າມກາງລີ້ນຈຶ່ງຈະເປັນກອນເຮັດໃຫ້ສຽງເກີດ. ໂຕສະເກີດຢູ່ໃສ? ເກີດຢູ່ແຂ້ວ. ຫາກບໍ່ມີປາຍລີ້ນມາເຮັດສຽງໃຫ້ເກີດ ເກີດໄດ້ບໍ່? ບໍ່ໄດ້. ປາຍລີ້ນຈຶ່ງຊື່ວ່າເປັນກອນ ເປັນເຄື່ອງມືໃນການເຮັດສຽງໃຫ້ເກີດຂຶ້ນ. ທັນບໍ່? ມາເບິ່ງໄວຍາຕະນະຈັກບາດບາດນີ້ ໄວຍາຕະນະ. ໂອ້ ທຳມະດາຄືວ່າເນາະ ເຂົາຮຽນຈັກມື້ອັນນີ້? ທຳມະດາເຂົາຮຽນຈັກມື້ອັນ ສະມັນຍາວິທານນີ້ນະ? ເຮົາຊິຮຽນມື້ດຽວໃຫ້ມັນຈົບໄປເລີຍຫວາ? ບໍ່ທຳມະດາເດ້ ຂະນ້ອຍວ່ານີ້ເດ້. ຕ້ອງເກັ່ງຂະໜາດໃດແຂ້ວເອີຍເຈົ້າ. ບໍ່ຈົບເດ້ນີ້. ໄວຍາຕະນະ ຂະນ້ອຍ ໄວຍາຕະນະແປວ່າຫຍັງ? ໄວຍາຕະນະ ຄວາມພະຍາຍາມໃນການເປັ່ງສຽງມີສີ່ຢ່າງ ຂະນ້ອຍ. ມີຖານແລ້ວ ມີກອນແລ້ວ ຕ້ອງມີຄວາມພະຍາຍາມໃນການເປັ່ງສຽງພ້ອມ. ໜຶ່ງ ສັງວຸດຕະປະຍັດຕະນະ ຄວາມພະຍາຍາມໃນການປິດຖານ ແລະ ກອນ ໄດ້ແກ່ ອະ ອັກສອນ ເຊັ່ນ ອະ ອະ ເພິ່ນບອກວ່າປິດຖານ ແລະ ສຽງ ອະ ນີ້ ອະ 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 ນີ້ພະຍາຍາມປິດສຽງ. ວິວະຕະປະຍັດຕະນະ ຄວາມພະຍາຍາມໃນການເປີດຖານ ແລະ ກອນ ໄດ້ແກ່ ອາ ເປີດບໍ່? ອາ ຕ່າງຈາກ ອິ ບໍ່? ອິ ເໝືອນປິດເຂົ້າບໍ່? ອິ ນີ້ ອິ ແຕ່ ອາ ນີ້ ອາ ອິ ອີ ອຸ ອູ ເອ ໂອ ນີ້ພະຍາຍາມເປີດເນາະ. ສະ ຫະ ມັນພະຍາຍາມເປີດສຽງທາງອອກໄປເນາະ ເອີ້ນວ່າວິວະຕະປະຍັດຕະນະ. ຄັນສັງວຸດຕະແປວ່າປິດ ວິວະຕະແປວ່າເປີດ. ສາມ ພຸດທະປະຍັດຕະນະ ຄວາມພະຍາຍາມໃນການເຮັດຖານ ແລະ ກອນໃຫ້ກະທົບກັນໜັກໆ ໄດ້ແກ່ພະຍັນຊະນະວັກ 25 ໂຕ. ເຊັ່ນ ກະ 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 ຕ້ອງຄໍກະທົບກັນເນາະ ກະ ຂະ ຂະ ງະ ງະ ຈະ ຊະ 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 ຍະ ຕະ ທະ ດະ ດະ ນະ ຕະ ທະ ທະ ດະ ນະ ປະ ພະ ພະ ບະ ມະ ຍະ ລະ. ບໍ່ແມ່ນ ມີແຕ່ 25 ໂຕຫັ້ນແຫຼະ. ເທີນເລີຍພວກຍາຄູ. ເພິ່ນກໍບອກແລ້ວວ່າ 25 ໂຕນັ້ນ ຕ້ອງພະຍາຍາມໃຫ້ຖານກະທົບກັນແຮງໆ ພວກເນີ້ຍ ຈັ່ງຄ່ອຍເກີດສຽງໄດ້. ເພິ່ນເລີຍເອີ້ນວ່າພຸດທະປະຍັດຕະນະ ຄວາມພະຍາຍາມໃນການເຮັດຖານ ແລະ ກອນໃຫ້ກະທົບກັນໜັກໆ. ອີສັງພຸດທະປະຍັດຕະນະ ບາດນີ້ ຄວາມພະຍາຍາມໃນການເຮັດ ຫຼືວ່າການກະທຳໃຫ້ຖານ ແລະ ກອນກະທົບກັນເລັກນ້ອຍ ໄດ້ແກ່ ຍະ ຍະ ລະ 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 ວະ. ສີ່ໂຕນີ້ກໍໄດ້ ເອີ້ນວ່າອີສັງພຸດທະ ຍະ ລະ ລະ ວາ ນັງ. ອັນນີ້ເອີ້ນວ່າປະຍັດຕະນະເນາະ ເຂົ້າໃຈເນາະ. ໜຶ່ງ ພະຍາຍາມປິດ ໄດ້ແກ່ ອະ. ສອງ ພະຍາຍາມເປີດ ໄດ້ແກ່ສະຫຼະທີ່ເຫຼືອອີກເຈັດໂຕເນາະ. ສ່ວນສາມ ພຸດທະປະຍັດຕະນະ ພະຍາຍາມກະທົບ ກໍຄືອັກສອນທັງໝົດ 25 ໂຕ 25 ໂຕ. ແລ້ວກະອີສັງພຸດທະປະຍັດຕະນະ ຄືພະຍາຍາມກະທົບເບົາໆເນາະ. ເພິ່ນເລີຍເອີ້ນຊື່ບາດນີ້ ເອີ້ນຊື່ສະຫຼະ ແລະ ພະຍັນຊະນະເຂົານີ້ ສະຫຼະ ແລະ ພະຍັນຊະນະ. ນິດສະຍະໄດ້ແກ່ສະຫຼະທັງແປດໂຕ. ສະຫຼະທັງແປດໂຕເອີ້ນວ່ານິດສະຍະ ແປວ່າຜູ້ຖືກອາໄສ ຫຼືວ່າທີ່ອາໄສ ທີ່ອາໄສ ເພາະສະຫຼະເປັນທີ່ອາໄສຂອງພະຍັນຊະນະໃນການອອກສຽງ. ໂຕກະນີ້ນະ ມັນຕ້ອງໄປອາໄສສະຫຼະ. ອາໄສສະຫຼະແບບໃດລະ? ຊິອາໄສສະຫຼະອາຊະ ມັນຈັ່ງອ່ານວ່າກາໄດ້ແມ່ນບໍ່? ແມ່ນບໍ່? ມີແຕ່ມັນອ່ານວ່າໃດກໍໄດ້ ກະ ຕ້ອງອາໄສອາກາຍເປັນກາ. ອັນໂຕອື່ນໆກໍຄືກັນ ຂະ ຢາກໃຫ້ອ່ານວ່າຄຸໄດ້ກໍຕ້ອງບວກກັບຫຍັງ? ສະຫຼະອຸ. ເອົາຂະໄປບວກອຸກາຍເປັນຄຸ ຄຸ. ທັນບໍ່? ສະແດງວ່ານິດສະຍະນີ້ກໍຄືຜູ້ຖືກອາໄສ. ສ່ວນນິດສິຕະ ນິດສິຕະ ແປວ່າຜູ້ເຂົ້າໄປອາໄສ ພະຍັນຊະນະທັງ 33 ໂຕເລີຍ ເພາະເປັນຜູ້ໄປອາໄສສະຫຼະອອກສຽງ ເລີຍເອີ້ນວ່ານິດສິຕະ. ນິດສິຕະແປວ່ານິສິດ ນິສິດແປວ່າລູກສິດນັ້ນເອງ ລູກສິດ ນັກຮຽນ ຜູ້ອາໄສ ເອີ້ນວ່ານິສິ ຕາ. ຄູບາສົນກໍໄປຮຽນຕອນເຊົ້າຢູ່ປະ? ສອບຕິປີນີ້? ໂອ້ຍ ບໍ່ໄດ້ເດ້ ຍາມໃດກໍລົງສອບແລ້ວໄປບ້ຽວໝູ່ຕະຫຼອດນີ້ນະ. ປານໃດທີ່ເປັນມະຫາສູນນີ້ ໄດ້ສູນທຳມະດາກໍພໍແຮງແລ້ວ ມະຫາສູນແລ້ວ ໂອ້ ເປັນສູນໃຫຍ່ເນາະ. ເປັນແບບນີ້ເດ້ ຕອນບໍ່ທັນໄດ້ເປັນມະຫາກໍເຂົ້າປະຕູກໍອອກງ່າຍຢູ່ ບັດເປັນມະຫາກໍ ປາໂທ້ ເບັງຂຶ້ນເລີຍກໍໄດ້ ອອກປະຕູຍາກ ເຂົ້າປະຕູຍາກແລ້ວບັດນີ້. ບາງເທື່ອເປັນມະຫາແລ້ວເປັນຊັ້ນເດ້ ເລີ່ມລົບຫຼູ່ຄູບາອາຈານກໍມີເດ້ ຕ້ອງລະວັງເດ້ສູນເດ້. ຕອນເພິ່ນບໍ່ທັນເປັນມະຫານີ້ ໂອ້ຍ ຂະໜາດເລີຍເດ້. ມີຄົນໄປຖາມອາຈານພັນ ອາຈານ ອາຈານກໍເປັນມະຫາວະ? ຜົມບໍ່ແມ່ນມະຫາ ເພິ່ນວ່າ ແຕ່ຜົມເປັນອາຈານຂອງມະຫາ ເພິ່ນວ່າ. ມິດເລີຍ ອັນພວກເວົ້າກັນເດ້. ຂ້ອຍອາຈານມະຫາພຸ້ນນາ ເພິ່ນວ່າ. ເຮັງກວ່າມະຫາອີກຊັ້ນ. ເພາະວ່າລູກສິດເພິ່ນໄປຮຽນບາລີແລ້ວຄ່ອຍເປັນມະຫາ. ເພິ່ນບໍ່ໄດ້ໄປສົນໃຈກັບການຮຽນການສອບບາລີ ເພິ່ນກໍເລີຍວ່າ ບໍ່ ຂ້ອຍບໍ່ແມ່ນມະຫາ ແຕ່ຂ້ອຍເປັນອາຈານຂອງມະຫາ. ມາດຕາຂອງອັກສອນບັດນີ້ ສະຫຼະສຽງສັ້ນມີໜຶ່ງມາດຕາ. ສະຫຼະສຽງສັ້ນມີຕົວໃດແດ່? ຮະ? ອະ ອິ ແລະ ອຸ. ອະ ອິ ອຸ ສຽງສັ້ນບໍ່ຂະນ້ອຍ? ສັ້ນ. ສຽງສັ້ນແບບນີ້ເອີ້ນວ່າສະຫຼະມາດຕາ ພະຍັນຊະນະມາດ ຂໍອະໄພ ອັກສອນມາດຕາດຽວ ມາດຕາດຽວເນາະ. ສະຫຼະສຽງຍາວມີສອງມາດຕາ. ສຽງຍາວມີຫຍັງແດ່ຂະນ້ອຍ? ອາ ອີ ອູ ເອ ໂອ. ຍາວບໍ່? ແທນທີ່ມັນຈະອະ ມັນເປັນອາ ສອງມາດຕາ. ອີ ອູ ເອ ໂອ. ສະຫຼະສຽງຍາວເນາະ. ພະຍັນຊະນະທັງໝົດມີເຄິ່ງມາດຕາ. ພະຍັນຊະນະທັງໝົດກໍມີກະເປັນຕົ້ນເນາະ. ສົມມຸດກະນີ້ນະ ມັນບໍ່ມີສະຫຼະ ມັນຈະມີຈຸດແມ່ນບໍ່? ຂະບໍ່ມີສະຫຼະມີຈຸດ, ຂະເປັນຕົ້ນບໍ່ມີສະຫຼະກະມີຈຸດ. ຄັນລຳພັງພວກມັນນີ້ຈະອ່ານວ່າກະ ຂະ ຂະເລີຍບໍ່ໄດ້, ອ່ານແບບນີ້ບໍ່ໄດ້, ຕ້ອງກະ ກະ ເຄິ່ງມາດຕາ ສັ້ນກວ່າສະຫຼະອີກ. ກະ ຂະ ຂະ. ນອກຈາກມີສະຫຼະອະມາປະສົມປຶບ ຈະກາຍເປັນກະ ຂະ ຂະ. ຄັນລຳພັງພວກມັນເອີ້ນວ່າເຄິ່ງມາດຕາ ບໍ່ຄວນຈະອອກສຽງ. ຢ່າງເຊັ່ນ ໂອ້ຍ ເຮົາສວດປະຈຳ ສຳມາ ສະວາຄາໂຕ ອ່ານວ່ານີ້ ບາງຄົນອ່ານວ່າສວກ ເຂົາວ່າ ສວກຂາໂຕ ເຂົາວ່າ. ແທນທີ່ຈະອ່ານຕົວນີ້ວ່າສະວາກ ອ່ານບໍ່ໄດ້ ເຂົາໄດ້ອ່ານວ່າ ສວາກ ສວາກ ສວາກຂາໂຕ. ເອີຍ ສະຫຼະອາບໍ່ມີ ຂໍອະໄພເດີ ຂຽນໃໝ່ ຂຽນໃໝ່ ຂຽນໃໝ່. ໂອ້ຍ ສວາກຂາໂຕ. ແທນທີ່ຈະອ່ານຕົວນີ້ວ່າສະວາກຂາໂຕ ບໍ່ອ່ານ ອ່ານວ່າສວາກ. ອ່ານສຽງຂອງສະເຄິ່ງດຽວ ສະ ສະ ອັນນີ້ ສວາກ ສວາກ. ມັນຈະອ່ານວ່າສະວາກບໍ່ໄດ້ ສວາກ. ມັນກໍເລີຍ ພາສາລາວເອີ້ນອ່ານສວກ ບໍ່ຖືກກັບສວກເດີ. ສວາກຂາໂຕ ສວາກຂາໂຕ. ຄັນອ່ານຕາມໂຕຄື ສວາກຂາໂຕ ສວາກະ ສວາກະຂານະ ສວາກະຂາໂຕ ສວາກະຂາໂຕ. ມັນຈະອ່ານສຽງເອົາໂຕກະກະເຄິ່ງດຽວ ອ່ານສ່ວນໂຕ ສະນັ້ນເວລາເຮົາອ່ານ ເຮົາມັກໄດ້ຍິນກັບວ່າ ສວາກຂາໂຕ ສວາກະຂາໂຕເນາະ. ແຕ່ເວລາອ່ານແທ້ໆກໍຄື ສວາກຂາໂຕ ສວາກຂາໂຕ ບໍ່ແມ່ນສວກເດີ ຢ່າໄປອ່ານສວກເດີ. ສວາກຂາໂຕ ແປວ່າຫຍັງຂະນ້ອຍ? ມາຈາກສຸບວກອັກຂາໂຕ. ອັກຂາໂຕນີ້ແປວ່າ ກ່າວແລ້ວ ຫຼືວ່າຖືກກ່າວແລ້ວກັນນີ້ເນາະ. ຖືກກ່າວແລ້ວ. ສຸແປວ່າຫຍັງຄະເນີຍ? ດີ. ແປງອຸນີ້ນະ ເປັນວະໂຕນີ້ ແປງສະຫຼະອຸເປັນວະເນາະ. ສັນດານມາຈາກສຸແມ່ນບໍ່? ເອົາສຸມາອອກຈາກສະຫຼະອຸ ເອົາສະຫຼະອຸເປັນວະ ກະເອົາສະຫຼະອະຂອງອັກນັ້ນເປັນອາ ກາຍເປັນສວາກຂາໂຕ ພະຄະວະຕາທຳໂມ. ທຳໂມກະອັນວ່າທຳແມ່ນບໍ່? ພະຄະວະຕາ ອັນພະຜູ້ມີພະພາກເຈົ້າ ສວາກຂາໂຕ ກ່າວໄວ້ດີແລ້ວ ກ່າວໄວ້ດີແລ້ວ. ເຮົາວ່າກ່າວກໍຈິງ ແຕ່ວ່າໃຊ້ກັບພະພຸດທະເຈົ້າ ເຮົາກໍເລີຍວ່າຕັດໄວ້ດີແລ້ວ ຕັດໄວ້ດີແລ້ວເນາະ. ອັນນີ້ເອີ້ນວ່າມາດຕາ ອັນນີ້ເນາະ. ມື້ນີ້ຈະບໍ່ຄັນໄປຕໍ່ເທື່ອ ເພາະວ່າມື້ນີ້ນະ ເວລາໝົດແລ້ວ ເຫຼືອນາທີດຽວ ເຫຼືອນາທີດຽວເນາະ. ສະຫຼຸບກ່ອນ ເຫຼືອນາທີດຽວ ສະຫຼຸບອີກເທື່ອໜຶ່ງ. ສະຫຼຸບວ່າມື້ນີ້ເຮົາຮຽນຫຍັງຂະນ້ອຍ? ສັນຍາວິທານ. ສັນຍາວິທານກໍຄືຮຽນເລື່ອງການຕັ້ງຊື່ຂອງອັກສອນ. ຕັ້ງຊື່ມັນວ່າຫຍັງ ອັກສອນນີ້ນະ? ຕັ້ງຊື່ມັນວ່າສະຫຼະແດ່ ພະຍັນຊະນະແດ່. ອັນນີ້ເອີ້ນວ່າສະຫຼະອະ ອັນນີ້ເອີ້ນວ່າສະຫຼະອາ ສະຫຼະອິ ສະຫຼະອີ ສະຫຼະອຸ ສະຫຼະອູ ເປັນຕົ້ນ ແມ່ນບໍ່? ແລະ ພະຍັນຊະນະເດ ຕັ້ງມັນວ່າກະ ຂະ ຄະ ຂະ ງະ ເປັນຕົ້ນ. ແລະ ມັນເອີ້ນວ່າພະຍັນຊະນະວັກ ພະຍັນຊະນະອະວັກ. ແລ້ວກໍເວົ້າເລື່ອງຂອງຖານເກີດຂຶ້ນຂອງສຽງ ເວົ້າເລື່ອງຂອງກອນ ເວົ້າເລື່ອງຂອງໄວຍາກະນະ ແມ່ນບໍ່? ແລ້ວກໍມາເວົ້າເລື່ອງຂອງມາດຕາຂອງມັນ ອອກໄດ້ເຕັມໂຕ ເອີ້ນວ່າໜຶ່ງມາດຕາ, ອອກໄດ້ຍາວກວ່າເຕັມໂຕນັ້ນກໍເອີ້ນວ່າສອງມາດຕາ, ອອກໄດ້ເຄິ່ງດຽວຄືມື້ກີ້ນີ້ເອີ້ນວ່າເຄິ່ງມາດຕາເນາະ. ມື້ອື່ນເຮົາຈັ່ງມາຮຽນເລື່ອງໂຄສະ ອະໂຄສະ ໂຕໃດສຽງກ້ອງ ໂຕໃດສຽງບໍ່ກ້ອງ. ອາຈານເວົ້າກ່ອນໜ້ານີ້ແລ້ວແມ່ນບໍ່? ແຕ່ວ່າມື້ອື່ນເຮົາມາທົບທວນອີກເທື່ອໜຶ່ງເນາະ. ກໍຢ່າຟ້າວໃຈຮ້ອນເດີ ເດີ ຢ່າຟ້າວໃຈຮ້ອນ. ອາຈານ ຂ້ານ້ອຍຮຽນມາ 2 ຊົ່ວໂມງແລ້ວຍັງບໍ່ເຂົ້າໃຈຢູ່. ເຂົາຮຽນມາ 2 ປີກໍຍັງບໍ່ເຂົ້າໃຈ. ມາຮຽນ 2 ຊົ່ວໂມງແລ້ວເຮົາຈະເຂົ້າໃຈກ່ອນເຂົານີ້ ມັນເກີນໄປເດ້ເນາະ. ເທື່ອລະໜ້ອຍໄປ ເທື່ອລະໜ້ອຍ ບໍ່ຕ້ອງຟ້າວດອກເນາະ. ຢາກໃຫ້ພວກໂຈນ້ອຍໆນີ້ໄດ້ຮູ້ວ່າອັນໃດເປັນກະ ອັນໃດເປັນຂະ ອັນໃດເປັນຄະ ເປັນງະໄປນຳ. ກະຂຽນແນວໃດ? ໂກ ກະຂຽນແນວໃດ? ກະ ບໍ່ ກ ໄກ່ ບໍ່ມີ ກ ໄກ່ ຂ ໄຂ່ ແລ້ວເດ້. ອັນຢູ່ພາສາບາລີມີແຕ່ກະ ຂະ ຄະ ຂະ ງະ. ໃຫ້ໄປຮຽນຂຽນເດີ ໄປຮຽນຂຽນມານຳ. ອ້າວ ມື້ນີ້ເທົ່ານີ້ກ່ອນ. ອະນຸໂມທະນານຳທຸກຮູບທຸກອົງເດີ. ສາທຸ ອາວຸໂສ. ເກີດມາເພື່ອສ້າງເມດຕາໄມຕີ ເກີດມາທຳໄມ ເກີດມາແລ້ວທັງທີ ເກີດມາເພື່ອທຳຄວາມດີ ກໍເກີດປະໂຫຍດລ້ຳຄຸນຄ່າ ອະທິຖານຈິດຂໍໃຫ້ຄິດ ພູດທຳດີໝັ້ນ ອະທິຖານຈິດຂໍໃຫ້ຊີວັນຫ່າງໄກຊົ່ວຊ້າ ອະທິຖານຈິດໃຫ້ມີກັນລະຍານະມິດຄູ່ຊີວາ ອະທິຖານຈິດອີກ